ທີ່ເປັນລາວ 80 ພັນ ມີເນື້ອທີ່ຢູ່ 15.05 ເຮັກຕາ ມີເຮືອນສອງຫຼັງ ມີໂມໂຮງໜຶ່ງຫຼັງ ມີນ້ຳສ້າງສອງໜ່ວຍ ໄດ້ຕັ້ງຊື່ວັດພຸດພິທັກສັດທາທຳກ່ອນ ໂດຍການບໍລິຈາກຈາກພໍ່ແມ່ພີ່ນ້ອງຊາວພຸດຢູ່ໃນເມືອງກອງແຊນ ໃກ້ ແລະ ໄກ ຊາວແຄໂຣໄລນາ ນອດແຄໂຣໄລນາ ແຄລິຟໍເນຍ ແຟຣນຊ໌ ມາຈາກຝຣັ່ງ ຄານາດາ ແລະ ອອສເຕຣເລຍ ມາທົ່ວໂລກ ສປປ ລາວ. ຕອນດີເຊັມເບີ ວັນທີ 2 2009 ຫຼັງຈາກສື່ຂາຍຖືກຕ້ອງແລ້ວ ຈຶ່ງໄດ້ຂໍອະນຸຍາດຈາກສະເຕດ ຈໍເຈຍ ບາຍຄອນໂທຣນຳເບີ 0908339 090839. ແລະກໍໄດ້ເຟໂຣ ຊອກບ່ອນຮົ່ມນັ່ງ ຜູ້ໃດກໍໄດ້ ເຍົາ ມັນຮ້ອນ. ແພງ 180 ພັນ 180,000. ດົນເຕີບແລ້ວເດ້. 10 ກວ່າປີຄືນຫຼັງ. ເປັນຂອງສ່ວນລວມທີ່ໄດ້ປະກອບຄະນະກຳມະການ 15 ທ່ານ ແລະ ທາງສະເຕດຂອງເຮົາບອກໃຫ້ຫ້າ ແລະ ຂໍໃຫ້ຂອງ 15 ແລະ ໄດ້ເລືອກຕັ້ງປະທານສະຖາບັນ ແມ່ນທ່ານ ສາລີ ອ່ອນຄຳ ທ່ານ ສາລີ ອ່ອນຄຳ. It's okay. It's all right. It's okay. ມີສະມາຊິກ 21 ຄອບຄົວ ທີ່ເຊັນຮັບຮອງວ່າຈະໃຫ້ສະຖາບັນແຫ່ງນີ້ໃຫ້ຈະເລີນຮຸ່ງເຮືອງ. ທ່ານບໍລິຫານມາ 12 ປີ ສາມສະໄໝ ແລະ ເປັນງານອາສາສະໝັກ ໂດຍມີຄ່າຕອບແທນ compensation. August 2010 ເດືອນ 8 ວັນທີ 10 2010 ໄດ້ຊື້ເຮືອນທາງເຂົ້າໃນລາຄາ 16 ປີ 16 ປີ. 2 ເອເຄີ 2010. ຊ່ວງນັ້ນມັນກຳລັງວຸ່ນວາຍເລື່ອງແບັງ ຄົນຖິ້ມເຮືອນຖິ້ມຊານຫຼາຍ. ແລະ ນຳພາສ້າງສາຕໍ່ມາໃນລາສິກຂາອອກໄປໃນ Sunday May 10 2015 ແຕ່ກໍມີຍາພໍ່ສົມບູນ ເປັນລາລາ ເປັນພະມາບວດ ແລ້ວກໍສືບທອດຕໍ່ມາຈົນຮອດຈູນ ວັນທີ 15 2016 ໄດ້ໄປນິມົນຍາພໍ່ທອງຄູນ ຫຼວງໂຄດ ແລະ ຍາພໍ່ໂຮມ ໄຊຍະພອນ ມາຈຳພັນສາ ເພື່ອນຳພາສ້າງສາ. ເດືອນ January ວັນທີ 29 2018 ໄດ້ຊື້ອາຄານອະເນກປະສົງ 60 ຟີດ ຄູນ 80 ຟີດ 15 30 ພັນ ໃນລາຄາ 30 ພັນ. March ເຂົ້າໄປແລ້ວວ່າ